ໂຕ ດຽວຊິລົງຫົວໃຫ້ເບິ່ງ ວິທີລົງຫົວເດີ. ລີດລຽບໆ ງາມໆ ແລ້ວ ແລ້ວເຮົາກໍມາລົງຫົວ 2 ນິ້ວເຄິ່ງ ແອວ 29 ທ້າຍ 38 ລົງ 2 ນິ້ວເຄິ່ງ ໃສ່ໄມ້ບັນທັດໂຄ້ງເລີຍນີ້ ເຮົາຂີດໂຄ້ງເລີຍນີ້. ແລ້ວເຮົາກໍຊິມາປືດອອກທາງກາງມັນ ເຮົາກໍມາກໄວ້ນີ້ ເຮົາກໍມາລົງ 2 ນິ້ວເຄິ່ງທາງກາງນີ້ ໃສ່ບັນທັດໂຄ້ງເລີຍ ໃສ່ບັນທັດໂຄ້ງເລີຍ ໂຄ້ງຂີດເລີຍ. ແລ້ວເຮົາກໍຊິມາພັບເຄິ່ງ ພັບເຄິ່ງລະຫວ່າງອັນທ້າຍ ແຕ່ທ້າຍມານີ້ໃຫ້ມັນເຄິ່ງກັນນີ້ ທັງທ້າຍນີ້ ເປະໆ ກັນນີ້ ໃຫ້ມັນອັນນັ້ນເຄິ່ງກັນ ແລ້ວເຮົາກໍມາຂີດ ໃສ່ບັນທັດໂຄ້ງຂີດ. ບໍ່ຮູ້ວ່າທຸກຄົນຊິເຮັດຄືກັນບໍ່ ແຕ່ວ່າວິທີຂອງຂ້າພະເຈົ້າເຮັດແບບນີ້ ຖ້າໃຜຢາກເອົາໄປນຳໃຊ້ກໍຍິນດີແລກປ່ຽນກັນ. ແລ້ວເຮົາກໍຈະມາເຂົ້າຫົວເລີຍ ຕາມເຮົາຂີດໄວ້ ວິທີເຂົ້າຫົວ ເຮົາກໍຊິມາ ບໍ່ທັນໄດ້ຕັດສົ້ນນີ້ອອກ ເຮົາຊິມາເຂົ້າຫົວກ່ອນ ຫຍັບຕໍ່ກັນກ່ອນ. ໃນເມື່ອເຮົາຫຍັບໄດ້ແລ້ວ ເຮົາກໍຊິມາຕັດກຽນມັນອອກ ກຽນມັນອອກງາມໆ ຈົ່ງໄວ້ພໍດີງາມ. ມາເຂົ້າຫົວແຂງມັນນີ້ ເຮົາຊິແປໃສ່ແນວນີ້ແຫຼະ ແລ້ວກໍພັບ ພັບແລ້ວເຮົາກໍຊິຫຍັບເຕັງເລີຍ ຫຍັບຫົວເລີຍ ເຕັງປະມານ 2 ມິນນີ້ແຫຼະ. ເຂົ້າຫົວແລ້ວເດ້ ເຮົາກໍຊິມາແທກເບິ່ງ ແອວ ສ່ຳແອວ ເຮົາແທກ ແລ້ວເຮົາກໍມາໝາຍ ບ່ອນຕິດຄໍນີ້ກໍຊິເອົາປະມານນະ ແຕ່ບ່ອນທ້າຍຫາບ່ອນຕິດປະມານນິ້ວໜຶ່ງ ແຕ່ວ່າທາງໃນນີ້ ຈຸດພິເສດຂອງເຮົາ ເຮົາຊິຈົ່ງໄວ້ປະມານນິ້ວໜຶ່ງນີ້ ຈົ່ງໄວ້ ບໍ່ແມ່ນຈົ່ງແບບວ່າ ບໍ່ໃຫ້ມັນຈ້ຳກັບທ້າຍຫັ້ນນະ ໃຫ້ມັນຫຼຸດລົງມາ ຫຼຸດຈາກທ້າຍມານິ້ວໜຶ່ງ. ແລ້ວເຮົາກໍຈະມາລີດ ລີດຖ້າເບິ່ງເດີ ລີດແລ້ວຈັ່ງໃສ່ເກາະ ເປັນອັນສຳເລັດສິ້ນໂຕນີ້.